ະບາຍດີ ຫຼືວ່າແຂປ້ອມເມັດຈຸກົນເນາະ. ມື້ນີ້ໂຮງຈະມາເວົ້າເຖິງເລື່ອງລີ້ລັບ ສິ່ງທີ່ຕາຄົນເຮົາບໍ່ເຫັນ. ຜ່ານມາຄືນຫຼັງນີ້ ໂຮງເຊື່ອບໍ່ ເລື່ອງຜີເລື່ອງສາງ ໂຮງເຊື່ອ ແລ້ວກໍໂຮງກໍເຄົາລົບນັບຖືດວງວິນຍານທີ່ລ່ວງລັບໄປແລ້ວເນາະ. ສິ່ງທີ່ຕາເຮົາບໍ່ເຫັນ ວິນຍານພໍ່ຍານແມ່ປູ່ອົງ ໂຮງຈະນັບຖື ມີຮີດມີຄອງອັນເລີກະເຮັດໃຫ້ເພິ່ນກິນ ມີຮອດມີຫາ ໂຮງເຊື່ອ ແຕ່ໂຮງກໍບໍ່ໄດ້ເຈີຕົວຈິງວ່າຊັ້ນເຖາະ. ແຕ່ວ່າອັນນີ້ກໍຄວາມເຊື່ອຂອງໃຜມັນເນາະ. ມື້ນີ້ເປັນມື້ທີ່ເຮັດວຽກ ຮີດວຽກຄອງເນາະ ຮີດ 12 ຄອງ 14 ຮີດຄອງຈຽງ ເຮັດແກ້ຄຳໃຫ້ນ້າບ່າວເນາະ ນ້າບ່າວເສຍມາໄດ້ 8-9 ເດືອນນີ້ແລ້ວ. ຕື່ນນອນມາກະມີນ້ອງມີນຸ່ງເນາະ ເອົາມາຄົວຕະໝູ ຈະຂ້າໝູຢູ່ສາມໂຕເນາະ. ໂຕໜຶ່ງເອີ້ນວ່າເຊັນທ້າວຕາງ ອາທ້າວຕາງ ໂຕໜຶ່ງຂ້ອຍເຮັດຜ່ານເຂົ້າໃຫ້ເພິ່ນ ແລະໂຕໜຶ່ງເຮັດເຂົ້າເຮັດຂວັນໃຫ້ນ້ອງໃຫ້ຫຼານໃຫ້ພໍ່ໃຫ້ແມ່ຜູ້ທີ່ຢູ່ມາຫຼັງເນາະ ໃຫ້ເຂົາຢູ່ດີມີແຮງຈັ່ງຊີ້. ກົວໄດ້ ລູກຄົນໄດ້ສອງໂຕແລ້ວເນາະ ອັນໂຕນີ້ກຳລັງຄົວ. ຈ່າຍຄ່າໝູກະລະ ນ້ອງເປີຊາເອັດຊອຍ ແຄ່ ແຄ່ແບບໄຫນ ແຄ່ນະ ເຮືອນນ້ອງຫຼານເພິ່ນກໍຍັງແຄ່ບໍ່? ແຄ່ບໍ່? ເຂົາຫາກໍຍັງແຄ່ແລ້ວ ນີ້ ມາມື້ໃດ? ມາຮອດຄ່ຳງົວ ຮອດຄ່ຳງົວ. ເປັນແນວເລີວະ ເພງດາວມຶງນະ ທັງໄວ້ທັງຕ້ອງ ເຂົາຊິຍັງແຂນນີ້ນະ ເພິ່ນກໍຍັງເປັນຫຼາຍແນວຫຼາຍບໍ່ ປ້ອງແຄ່ກໍຂວັນຊີ້ ອັນນີ້ເຂົາຈະເຮັດອັນ ມີໝາກອຶກໝາກຜັກເນາະ ກຽມຊິແກງໃສ່ນ້ຳຕົ້ມ ເວລານ້ອງໆເຂົາ ເຫັນໄໝ ລັງໄຟ ອັນນັ້ນແມ່ນໄຮ່ເຂົ້າ ແລະໄຮ່ເຂົ້າ ໄຮ່ເຜືອກ ໄຮ່ເມັນ ໜຶ່ງເຜືອກໜຶ່ງເມັນ. ຜ້າເຂົ້ານີ້ຈະເປັນຜ້າຂວັນເນາະ ໄວ້ເຮັດຂວັນໃຫ້ກະລັນປ້າລັນລຸງ ພໍ່ເຖົ້າແມ່ເຖົ້າຜູ້ທີ່ຍັງມີຊີວິດຢູ່ ແລ້ວກະນ້າເຂີຍນ້າສາວ ລຸງຕານ້າບ່າວ ໂຕນີ້ຈະເປັນຜ້າຂວັນເດີ. ອັນນີ້ແມ່ນຈະເປັນຜ່ານປານປາກົງເນາະ ແລ້ວກະຜ່ານເຂົ້າເຮັດທ້າວຕາງ ພີ່ໆນ້ອງໆເຂົາຈະມານັ່ງຢູ່ເຕັມເຮືອນເຕັມຊານ. ອັນນີ້ເຮົາກໍແມ່ນແຕ່ພີ່ນ້ອງຈ້ຳຈັນເໝິດເນາະ. ແຄ່ແບບ ມາອໍ ເຮັງມາອໍ ແຄ່ ແຄ່ແບບນີ້ນະ ແຄ່ເມັດ ເຮັງມາ ໄປຊຸມເໜືອ ແຕ່ຍັງແຄ່ແບບ ທາງຮ້ານຍັງແຄ່ ສຸດເທົ່ານ້ອງຮ້ານເພິ່ນກໍຍັງແຄ່ເມັດບໍ່? ບາດນີ້ດັ່ງມາເວົ້າຕໍ່ເລື່ອງລີ້ລັບເນາະ ແຕ່ວ່າເລື່ອງນີ້ກໍເປັນນຳຄົນເຊື່ອເດີ ຄວາມເຊື່ອຂອງໃຜມັນວ່າຊັ້ນສາ. ນ້າບ່າວຂ້ອຍຜູ້ນີ້ຫັ້ນນະ ລາວຈະເປັນນ້ອງຊາຍຖັດຂອງແມ່ຂ້ອຍ ເອື້ອຍອ້າຍນ້ອງອອກຄີງຂອງແມ່ຂ້ອຍຫັ້ນນະ ມັນມີຢູ່ 11 ຄົນເນາະ ຄວາມລາວເຮົາວ່າ 11 ຄົນ ແຕ່ວ່າຄວາມຜູ້ໄຕພວກຂ້ອຍວ່າ 10 ໂໝດກົນເນາະ. ລະແມ່ນຫາກໍເສຍຊີວິດສາມຄົນ ໜຶ່ງແມ່ນແມ່ຂ້ອຍເນາະ ແມ່ຂ້ອຍເສຍແຕ່ຕອນອາຍຸຂ້ອຍ 4 ປີ. ລະມາຢູ່ມາຫຼັງມາລະແມ່ນນ້ອງຊາຍເພິ່ນຜູ້ໜຶ່ງເນາະ ເພິ່ນກະຮຽນຈົບເປັນຄູສອນໄດ້ 2-3 ປີແລ້ວ ລາວກໍເສຍ ນ້ອງຊາຍຜູ້ນັ້ນນະ. ແລ້ວກະຕໍ່ມານີ້ເນາະ ລາວກະແມ່ນນ້າບ່າວຜູ້ນີ້ ເສຍຢູ່ຊ່ວງເດືອນ 1 ປີນີ້ເນາະ. ແຕ່ວ່າຊ່ວງລາວເສຍຫັ້ນນະເນາະ ຂ້ອຍກໍບໍ່ໄດ້ລົງໄປຫວຽດນາມ. ຍ້ອນຫຍັງ? ຍ້ອນວ່າປີກາຍນີ້ຂ້ອຍລົງຫວຽດຫັ້ນສອງຄັ້ງເນາະ. ຄັ້ງໜຶ່ງຂ້ອຍກໍວ່າລົງໄປກິນເຂົ້າຕົ້ມເຂົ້າເມີນຳເຂົາ, ລົງໄປກິນກຸດກິນເຕດນຳເຂົາວ່າຊັ້ນຊະ. ແຕ່ວ່າພໍດີຂ້ອຍລົງຮອດປຶບ ຮຸ່ງໜາມາ ລາວຜູ້ນີ້ກໍເຈັບໜັກເນາະ, ຂ້ອຍກໍເລີຍເອົາລາວໄປໂຮງໝໍ, ໄປໂຮງໝໍຢູ່ວິງພຸ້ນແຫຼະ. ໄປໂຮງໝໍກໍກັບມາສົ່ງເພິ່ນແລ້ວ ກິນເຂົ້າຕົ້ມເຂົ້າເມີ ມາຮອດພໍ່ເຖົ້າກໍເຈັບໜັກ ກໍຕ້ອງເອົາພໍ່ເຖົ້າໄປໂຮງໝໍ. ກິນເຂົ້າຕົ້ມເຂົ້າເມີກໍບໍ່ມ່ວນວ່າຊັ້ນຊະ. ປີນັ້ນນະ ຂ້ອຍກໍຢູ່ໄດ້ສີ່ມື້ ຂ້ອຍກໍກັບມາ, ກັບມາຢູ່ໄດ້ປະມານ 2 ເດືອນ ແລ້ວແມ່ນພໍ່ເຖົ້າຂ້ອຍລະເສຍ, ຂ້ອຍພັດກັບໄປຫວຽດນາມອີກ. ໄປກິນໄປທານ ເຮັດຮີດເຮັດຄອງເພິ່ນ. ກັບໄປກັບມາເນາະ ຢິບນີ້ຢິບນັ້ນ. ຊ່ວງນັ້ນຂ້ອຍກໍເມັດເງິນເກືອບຮອດ 40-50 ລ້ານພຸ້ນໂອ. ແລ້ວຫຼັງຈາກພໍ່ເຖົ້າເສຍນັ້ນນະ ຫ່າງແຕ່ 6 ເດືອນ ມານ້າບ່າວຜູ້ນີ້ພັດເສຍ. ນ້າບ່າວເສຍນີ້ ຂ້ອຍກໍລົງບໍ່ໄດ້ເໜືອ ບາດນີ້ກະຊອກເງິນຊອກຄຳບໍ່ໄດ້ເນາະ, ລາວເຈັບຢູ່ ຂ້ອຍກໍລົ້ນໆ ຂ້ອຍກໍຝາກເງິນໄປເຫີວ່າຊັ້ນຊະ. ເມື່ອວ່າລົງບໍ່ໄດ້ເນີ ຊ່ວງນັ້ນພັດແມ່ນຊ່ວງຂ້ອຍຮັບງານຂັບຊຳເໜືອເນາະ ແລ້ວແມ່ນທຳມະດາມັນຮີດຄອງຊົນເຜົ່າໄທແລງຫົວຂ້ອຍຫັ້ນນາ, ຄັນວ່າຜູ້ເປັນພໍ່ເປັນແມ່ ເປັນເອື້ອຍເປັນອ້າຍເສຍຊີວິດຫັ້ນນາ ຈະໄດ້ຄະລຳ ຄືເປັນລູກເປັນຫຼານຄືຂ້ອຍນີ້ ຈະໄດ້ຄະລຳ ຈະບໍ່ໄດ້ໄປຂັບໄປຄ້າງ ບໍ່ໄດ້ຮ້ອງລຳທຳເພງ ຕ້ອງໄດ້ຄຳເປັນປີເນາະ. ແຕ່ວ່າຂ້ອຍພັດຮັບງານຫຼາຍຊ່ວງນັ້ນເນາະ, ຂ້ອຍບໍ່ຮູ້ຈັກຊິວ່າແນວເລີຍ. ຂ້ອຍກໍມີແຕ່ໂທລົງຫາປ້າຂ້ອຍ ເອື້ອຍແມ່ຂ້ອຍ ຫານ້າສາວຂ້ອຍ ວ່າເຮີສູ່ຂອບນ້າບ່າວເຮີກັນ. ກັນໄປຂັບໄປລຳນີ້ ບໍ່ແມ່ນກັນໄປເອມ່ວນເອຊື່ນເລີ ກັນລົງເຮືອລຳນີ້ແລ້ວເນາະ ສະພີ່ນ້ອງຫາແຕ່ເມືອງຮອດ ສະກັນກໍໄປຫາເງິນຫາຄຳ ກໍແມ່ນເຮີເຂົາຂອບເຮີວ່າຊັ້ນຊະ. ແລ້ວຂ້ອຍກໍປ່ອຍງານ ຈົນມາຮອດເດືອນ 9 ນີ້ເນາະ ຂ້ອຍເລີຍລົງໄປແກ້ກຳເຮີລາວ ເອີ້ນວ່າແກ້ຄຳ ບໍ່ແມ່ນແກ້ກຳ ແກ້ຄຳເຮີລາວເນາະ. ລົງໄປທ້າວຕາງ ລົງໄປທ້າວຕາງແລ ແລ້ວກະເຮັດພານເຂົ້າກົງຄູນເຮີລາວ ແລ້ວກະເຮັດເຂົ້າເຮັດຂວັນເຮີປ້າເຮີລຸງຕານ້າບ່າວຜູ້ທີ່ຍັງຢູ່ມາຫຼັງ ຊັ້ນຊະ. ມື້ນັ້ນຂ້ອຍລົງໄປຮອດປະມານ 8 ໂມງກາງຄືນ ລົງຮອດເຮືອນລາວ. ລົງຮອດແລ້ວຂ້ອຍກະຄານຂຶ້ນໄຫຼເນາະ ຂຶ້ນໄປຮອດຂ້ອຍກະໄປນັ່ງລົງນົບຫ້ອງບ່ອນຮູບບ່ອນຮ້ານລາວຫັ້ນແຫຼະ. ນົບແລ້ວຂ້ອຍກໍໄຫ້ອາໄລຫາເພິ່ນຫັ້ນແຫຼະ ໄຫ້ເມື່ອຍໄຫ້ເໜື່ອຍແລ້ວຂ້ອຍກໍອອກມານັ່ງຢູ່ເຕົາໄຟນຳກະຫຼານນ້ອງຫຼານຫຼານ ເຂົາກໍໄຫ້ກໍຮ້ອງນຳຂ້ອຍຫັ້ນແຫຼະ. ນັ່ງໂຊລົມ ກິນເຂົ້າກິນແລງແລ້ວກໍນອນ ຄືນນັ້ນນະ ນອນ ຕື່ນນອນເຊົ້າມາ ແລ້ວແມ່ນຫ້ອງທີ່ວ່າເຂົາໄວ້ຮູບລາວ ໄວ້ຫ້ອງວ່າຊັ້ນຊະເນາະ ເຂົາເຮັດຫິ້ງເຊີຮູບລາວຫັ້ນນະເນາະ. ເຂົາລະເອົາກະຫຼານໄຟລົງຫ້ອງນັ້ນນະ ລະຫ່າງຈາກຮູບລາວຫັ້ນປະມານແມັດປາຍນີ້ແຫຼະ. ເຂົາເລີຍເຮັດໂຕະໂຕໜຶ່ງໄວ້ສຽບໂທລະສັບ. ຢູ່ບ້ານເຮົາປາກສຽບມັນກໍຈະມີຢູ່ແຕ່ກະຫຼານຢ່າງດຽວຫັ້ນແຫຼະ ມີແຕ່ສອງຮູປາກສຽບໜຶ່ງວ່າຊັ້ນຊະ. ຂ້ອຍກໍເອົາໂທລະສັບໄປສຽບປະໄວ້ນັ້ນສອງໜ່ວຍ. ຫຼັງຈາກສຽບໂທລະສັບແລ້ວ ຂ້ອຍກໍຍ່າງເຂົ້າຫ້ອງກວາງ ເຮືອນລາວຈະມີສີ່ຫ້ອງເນາະ ຍ່າງເຂົ້າໄປນັ່ງໂຊລົມນຳນ້າເປີ. ນ້າເປີເອີ້ນວ່າເມຍຂອງນ້າບ່າວຜູ້ເສຍຊີວິດຫັ້ນ ກັນລູກຊາຍລູກເປີລາວມີສອງຜົວເມຍ ພ້ອມກັນລົມ. ເຂົາກໍລົມວ່າ ອ້າຍຊິເຈັບເປັນອັນນັ້ນແນວເມີຊະ ເຊົ້າຫັ້ນ ມື່ນຕາຂຶ້ນຫຼາຍຍາມເລີກະຖາມຫາແຕ່ເອື້ອຍວ່າ ເອື້ອຍບໍ່ມາອໍ ເອື້ອຍຫົງບໍ່ມາອໍ ແມ່ຫົງບໍ່ມາ ແລ້ວແບບວ່າລາວຖາມຫາຂ້ອຍວ່າຊັ້ນຊະ. ເພາະວ່າຂ້ອຍພັດເປັນຄົນທີ່ວ່າ ແມ່ຕາຍປະແຕ່ນ້ອຍເນາະ ຂ້ອຍພັດຕິດພໍ່ແມ່ລຸງຕາໜ້າວາວປ້າລຸງ ຂ້ອຍຕິດແທ້ຕິດວ່າເລີຍ. ຫົວໃຈຂ້ອຍກໍຢູ່ນຳເຂົາ ແລ້ວເຂົາກໍຄືກັນເນາະ ເຂົາກໍຢູ່ນຳຂ້ອຍ. ຂ້ອຍຈັ່ງບໍ່ໄດ້ທ່ຽວໄປທ່ຽວມາຫາເຂົາຫັ້ນນະເນາະ. ເຂົາກໍລົ້ມ ພວກຂ້ອຍກໍລົ້ມແລະໄຫ້ແລະ ມາໜ້ອຍໜຶ່ງ ປະມານ 20-30 ນາທີນີ້ແຫຼະ ໂທລະສັບຂ້ອຍມັນຫຼັງຂຶ້ນສຽງຂັບຂ້ອຍນະ. ຄລິບໂຕນີ້ແມ່ນຂ້ອຍເອົາລົງເຟສບຸກແຕ່ຕອນ ຊ່ອງແຟນເພຈແຕ່ຕອນເດີແຫຼະ 3-4 ເດືອນຫຼັງນີ້. ຂ້ອຍໄປຂັບຢູ່ບ້ານຫ້ວຍເພັດ ແຂວງບໍລິຄຳໄຊເນາະ ຂ້ອຍລະເອົາລົງ. ເຊິ່ງແມ່ນຄລິບໂຕນັ້ນແມ່ນຫຼັງຂຶ້ນເນາະ ຂ້ອຍກໍຍ່າງອອກໄປ ຍ່າງອອກໄປແລ້ວໜ້າຈໍຂ້ອຍກໍແມ່ນຍັງເຫັນມືດແຕ່ເສຍ ລຳປິດແຕ່ເສຍ ແຕ່ວ່າສຽງຂັບຫັ້ນແມ່ນຫຼັງຂຶ້ນ. ຂ້ອຍກໍບໍ່ຮູ້ຈັກຊິວ່າແນວເລີຍ ຂ້ອຍກໍມີແຕ່ເວົ້າແຕ່ວ່າ ນ້າບ່າວເອີຍ ນ້າບ່າວຢາກຟັງຂັບຫຼານບໍ່? ຈັ່ງວ່າຮັກເປີດໂທລະສັບຫຼານຂຶ້ນເປັນແນວນີ້ອາ ມຶງຟັງຊະເນີ ວ່າຊີ້ນະ. ເພາະວ່າຄລິບນັ້ນມັນຍາວປະມານ 30 ນາທີ. ຂ້ອຍກໍຂອບແນວນັ້ນແຫຼະ ນ້ຳຕາຂ້ອຍກໍໄຫຼສະຫຼັງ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  ແລ້ວຂ້ອຍກໍຍ່າງເຂົ້າໄປຫານ້ອງ ນັ່ງຢູ່ຄຸມໄຟຫັ້ນອີກ ກະລະນ້ອງເຂົາກໍໄຫ້ເນາະ ໄຫ້ ແລ້ວເຂົາກໍເວົ້າວ່າ ເອີຍເອີຍ ຄັນຈຽນຕໍ່ໄຕ້ບ້ານຟັງຊະ ເຂົາກໍບໍ່ເຊື່ອເຮົາ ແຕ່ວ່າສ່ຽວ ເອີ້ນວ່າສ່ຽວຕາຍແລ້ວປະມານ 2-3 ມື້ ຕຸລະໄປຝັງເນາະ ໄປຝັງມາແລ້ວປະມານມື້ໜຶ່ງ ມື້ທີສອງມາແມ່ນແຊວມາ ມາເຂົ້າຫ້າງ ມາຊິງລູກເຂີຍອອດເຊົາ ລູກເຂີຍຜູ້ທີສາມເຊົາຫັ້ນແຫຼະເນາະ ຜູ້ທີສີ່ແຫຼະເນາະ ມາເຂົ້າຫ້າງລູກເຂີຍຜູ້ທີສີ່ລາວ ເຂົາມາຊຶງລຶງຊຶງລຶງໄວ້ລະວ່າ ສຸມບາຍເອເລີວ່າ ສູສະອິນຕໍ່ລຽນຖ້ອຍ ຄັນວ່າທີວີໂທລະທັດນີ້ນະ ໄຕເຮົາຈະວ່າໂທລະທັດ ເຂົາລະວ່າທີວີເນາະ ທີວີນີ້ສູບໍ່ອິນບໍ່ມອຍ ສະເອົາທີວີເຮີກັນນູ ກັນໄປກູອຸ່ນລະບໍ່ມີທີວີມອຍ ສ່ວນນີ້ແບບວ່າບໍ່ມີໂທລະທັດເບິ່ງ ວ່າຊັ້ນຊະ. ລຽນຖ້ອຍອັນເອີຍຫົງຊື້ເຮີກັນຫັ້ນນະ ເອົາໄປຮອດອຸ່ນລະ ເຂົາລະບໍ່ອວນຍຸງ ກະດ້ານປີລ້ານນ້ອງເຮົາລະບໍ່ມີເຟີມີ ສະໝາຍຄວາມວ່າ ຊ່ວງຂ້ອຍລົງລາວເຈັບຫັ້ນນະ ຂ້ອຍຊື້ໂທລະສັບໃຫ້ລາວໜ່ວຍໜຶ່ງປະມານລາຄາ 2 ລ້ານ 5 ນີ້ແຫຼະ ແລ້ວມື້ລາວຕາຍຫັ້ນນະ ລູກລາວລະທຸບເຊີນຳລົງໃຫ້ລາວເນາະ ແຕ່ວ່າລາວວ່າໄລ່ຮັບ ແຕ່ວ່າມັນໄປຮອດໂລກລາວຢູ່ຫັ້ນນະ ລະບໍ່ມີຜູ້ເລີໃຊ້ ສ່ວນນີ້ ກະຫຼານພີ່ຫຼານນ້ອງບໍ່ມີເພີມີ ຊິໂທຫາເພີກໍໂທບໍ່ໄດ້ ລະເອົາໄປວາງລ້າຫຼອກ. ສະສູລະອິນຕໍ່ລຽນຖ້ອຍ ສະເຈີນີ້ສະເອົາທີວີໄປເຮີກັນ ແບບວ່າເດັກນ້ອຍຄູ່ມື້ນີ້ເຂົາກໍເບິ່ງນຳແຕ່ໂທລະສັບເນາະ ລຽນຖ້ອຍແມ່ນໂທລະສັບ ເບິ່ງເລີເຂົາກໍເບິ່ງນຳຕໍ່ໂທລະສັບ ໂທລະທັດຫັ້ນນະ ທີວີຫັ້ນລະປະໄວ້ລ້າ. ສ່ຽວລະແມ່ນມາຊໍທີວີນຳລູກເຊົານະ ກະຫຼານລູກສ່ຽວກໍຈຳເປັນກໍເລີຍເອົາໄປເຮີ ລະແມ່ນອັນເລີບໍ່ມີ ສ່ຽວກໍໄປມາຖາມເອົາຊີ້ນະ. ກະຫຼານນ້ອງເຂົາຈະວ່າ ເອີຍເອີຍ ຄັນວ່າອັນອາຍ ສ່ຽວລະມາຖາມເອົາເມັດ ເປັນຖືນັ້ນເຈ ຄຳວ່າອາຍແມ່ນພໍລະ ໄທພວກຂ້ອຍນະ ພໍຈະເອີ້ນອາຍ ຄັນອາຍລະແມ່ນເອີ້ນອົງຊີ້ນະ. ຈຽນຕໍ່ໄຕ້ຫວານໄຕ້ເມືອງສະຢາມ ເຂົາກໍບໍ່ມີເພີເຊື່ອ ແຕ່ວ່າມຶງກໍຮູ້ແນວນີ້ແຫຼະເນາະ ຫຼືວ່າລຽນຖ້ອຍມຶງລະເອົາມາວາງໃຫ້ເຮົາໂຊໂລມຢູ່ເຫິງປານນີ້ ລະວ່າຮັກໝໍ້ຂຶ້ນເປັນຖືນີ້ຫັ້ນນະ. ເພາະວ່ານ້າບ່າວຂ້ອຍຜູ້ນີ້ນະ ລາວມັກມ່ວນແຮງ ລາວຈະມີປີຄຸຍ ເປົ່າປີຄຸຍກໍເກັ່ງ ລາວຮັກເຮັດເອົາ ລາວຮັກເປົ່າ ແລ້ວລາວສະໄໝລາວຍັງບ່າວ ລາວຈະເຮັດຊີຊໍອັນເດີເລີຍ ເປັນຄືຫາງໝູນີ້ ລາວລີດອອກມານະ ມ່ວນ ມ່ວນລະເກຕາລາວຫັ້ນນະ. ໄປກິນແກ້ວກິນລອງຢູ່ແຖວບ້ານຫັ້ນນະ ມີແຕ່ເມຍໜີປະລາວຫັ້ນ ບໍ່ແລ້ວງານລາວບໍ່ເມືອ ລາວຂັບລາວມ່ວນຢູ່ຫັ້ນນະ. ລາວກໍຄົນມັກມ່ວນ ແລ້ວຂ້ອຍຂັບຫັ້ນນະ ລາວກໍຟັງຕະຫຼອດ. ຈັ່ງວ່າຊື້ໂທລະສັບໃຫ້ລາວ ລາວກໍຟັງຂອງຕາຍ ແຕ່ວ່າອີ່ຕົນລາວວ່າເອົາໄປຮອດໂລກລາວ ລາວວ່າບໍ່ມີເພີຍຸງ ບໍ່ມີເພີໃຊ້ເນາະ ແກ່ອີ່ຕົນລາວຢູ່ຫັ້ນນະ ກໍບໍ່ໃຊ້ເນາະ ຜູ້ເຖົ້າສະໄໝບູຮານເຂົາກໍບໍ່ມີເລີຍເນາະ ພໍ່ແມ່ທີ່ວ່າຕາຍໄປກ່ອນກໍບໍ່ມີເພີເຄີຍໄຫຼເລີຍໂທລະສັບ ລາວວ່າເອົາໄປວາງລ້າຢູ່ອຸ່ນ ບໍ່ມີເພີຍຸງ ຊີ້ນີ້ ໂອ້ຍ ອີ່ຕົນລາວແທ້ເອົາວ່າເດ້. ເອົາ ບາດນີ້ຈະໄປຟັງຄັບຕໍ່ຄລິບທີ່ວ່າລາວຟັງເນາະ ແມ່ນຄລິບໂຕນີ້ແຫຼະ ຂ້ອຍຊິເປີດໃຫ້ຟັງເດີ. ອັນນີ້ກໍຢູ່ນຳຄວາມເຊື່ອຂອງບຸກຄົນ ເລົ່າຕໍ່ກັນຟັງແນວນີ້ແຫຼະ. ເວົ້າແລ້ວເນາະ ຄລິບທີ່ວ່າມັນຫັກຫຼັງຂຶ້ນມື້ນັ້ນຫັ້ນນະ ຂ້ອຍກໍປ່ອຍໃຫ້ມັນຫັກຫຼັງຈົນສຸດລະ ປະມານ 32 ນາທີເນາະ ມັນຫັກໝົດລະ ມັນກໍຫັກມອດເອງ ຫັກມອດເອງແລ້ວ ຜູ້ຂ້ອຍກໍນັ່ງກິນເຂົ້າ ວ່ານັ້ນ ກິນເຂົ້າຢູ່ ຄືວ່າບໍ່ຮອດປະມານ 20-30 ນາທີ ຕັ້ງສຽງຫຼັງຂຶ້ນຕະແໜ່ນຕະແໜ່ນ ໃນສຽງຄັບຂ້ອຍຫັ້ນນະເນາະ ຫຼັງຂຶ້ນປະມານ 10 ນາທີ ຕັ້ງຫັກມອດ. ມັນເປັນແນວນັ້ນລະ ຄລິບມື້ນັ້ນນະ ມັນແປກໆ ເອົາແທ້ເອົາວ່າ ກໍແມ່ນເປັນຕໍ່ມື້ນັ້ນແຫຼະ ມື້ທີ່ວ່າຂ້ອຍລົງຮອດຫົງມະນາມາຫັ້ນແຫຼະ ກະແທງວ່າເລື່ອງລຶກລັບ ສິ່ງທີ່ຕາເຮົາບໍ່ເຫັນ ມັນມີຄວາມຈິງແທ້ລະ. ພໍແລ້ວ ພໍແລ້ວ. ໂອ້ຍ ສາເອີຍ ມັນເມົາເຫຼົ້າຈັງເລີຍ. ກ່ອນເດີ ຫຼານນ້ອຍຊິມາຕໍ່ຫາ ກ່ອນເດີອ້າຍເອີຍ. ມື້ນີ້ບໍ່ ລາລຳນ້ອງເອີຍ ອ້າຍທັງຫຼາຍ.